ສະບາຍດີພີ່ນ້ອງ, ມື້ນີ້ເຮົາຊິມາເຮັດແກງເຫັດກິນເນາະ. ວິທີເຮັດແກງເຫັດຂອງຂ້ອຍເປັນຈັ່ງໃດມາເບິ່ງ. ເຫັດນີ້ກໍຄືຂ້ອຍຊື້ມາຈາກ Costco, ເຫັດເປັນເຫັດແຫ້ງມາຈາກປະເທດຝຣັ່ງ. ມາແລ້ວກໍຊິມາ ເຮົາກິນຍາມໃດກໍອອກມາແຊ່ນ້ຳເນາະ, ອອກມາແຊ່ນ້ຳ. ມື້ນີ້ຊິເຮັດແກງ, ເຮັດແກງເຮົາກໍເອົາເຫັດອອກມາສ່ວນໃດສ່ວນໜຶ່ງມາແຊ່ນ້ຳໄວ້ຈັກເຄິ່ງຊົ່ວໂມງກ່ອນຊິແກງ, ມາແຊ່ໃຫ້ມັນຊັບຊຶມເອົານ້ຳແລ້ວມັນຫວານເນາະ. ອັນນີ້ກໍຄືສ່ວນປະກອບທີ່ຂອງເຮົາຊິເອົາ ຊິມາເຮັດແກງ, ກໍມີຜັກບົ່ວ, ຜັກບົ່ວຫົວໃຫຍ່ຈັກສອງຫົວ, ຜັກທຽມຈັກສີ່ຫ້າກີບ, ມີຫົວສີໄຄ, ໝາກເຜັດ, ໝາກເຜັດນີ້ກະລະຫວ່າງກຳມືໜຶ່ງ ແຕ່ວ່າຊິໃສ່ລະຫວ່າງເຄິ່ງໜຶ່ງ, ສ່ວນທີ່ເຫຼືອໄວ້ເປັນລູກໂດດເນາະພີ່ນ້ອງເນາະ. ເຮົາກະຕຽມຄົກມາເພື່ອເອົາໄວ້ຕຳເຄື່ອງແກງເຮົາ. ເຄື່ອງແກງເຮົານີ້ກະ ນີ້ລະ ນີ້ກະມີຜັກ ມີຜັກໃສ່ມັດໜຶ່ງເນາະ. ອັນນີ້ກະຄືເຮົາຕ້ອງແກະຜັກທຽມ, ແກະຜັກທຽມເພື່ອເອົາມາຕຳ. ຜັກທຽມນີ້ກະລະຫວ່າງ 4 ກີບ 5 ກີບໄປນີ້ແຫຼະ. ສ່ວນຜັກບົ່ວຫົວໃຫຍ່ ຜັກບົ່ວແດງເນາະ, ຜັກບົ່ວແດງເຮົາກະຊິໃສ່ລະຫວ່າງສອງຫົວ. ຜັກບົ່ວແດງ ຜັກບົ່ວແດງ ຜັກບົ່ວຫົວໃຫຍ່, ຜັກທຽມກະລະຫວ່າງ 5 ກີບ. ຜັກບົ່ວນີ້ເຮົາກະເອົາຊອມໆ ເອົາເປືອກມັນອອກເນາະ, ເອົາແຕ່ວ່າບ່ອນງາມໆມັນ. ຫົວເນາະ ຫົວນ້ອຍໂຕນີ້, ໂຕນີ້ກະຫົວໃຫຍ່ແດ່, ເພາະວ່າຫົວໃຫຍ່ເນາະ ໃສ່ແຕ່ສອງຫົວກະພໍແລ້ວ. ຜັກບົ່ວຫົວແດງ ຜັກບົ່ວແດງນີ້ ເພື່ອເສີມລົດຊາດໃຫ້ມັນກົມກ່ອມ ຫອມ ຫອມຜັກບົ່ວ ຫອມຜັກບົ່ວ ຜັກທຽມ ຕະໄຄ ໃບຂີ້ຫູດ ຂ່າ ໝາກເຜັດໄປ ໃສ່ຫຼາຍໆຢ່າງມັນຈຶ່ງຫອມແກງເຫັດເຮົາ. ຫຼັງຈາກນັ້ນກະເອົາຜ່າ ເອົາອັນນີ້ຂອງຂ່າເນາະ, ຫົວຂ່າແກ່ ເອົາຈັກສາມສີ່ຝານ ເອົາຈັກສາມສີ່ຝານນີ້ແຫຼະ ຕຳ ເພື່ອເອົາໄວ້ມາຕຳ. ສ່ວນເປັດເຮົາກະເດັດຫົວມັນອອກ ເດັດກ້າງມັນເນາະ, ຄັນວ່ານັ້ນນະ ກ້າງ ເດັດກ້າງ ເອົາລະຫວ່າງກຳມືໜຶ່ງສ່ຳນີ້ແຫຼະ ເພື່ອຈະມາຕຳ ແຕ່ບໍ່ຕຳແຫຼກດອກ. ສ່ວນທີ່ເຫຼືອກະເອົາໄວ້ເປັນລູກໂດດ. ຫຼັງຈາກນັ້ນກະໃສ່ ກ່ອນເຮົາກະ clean up ໃຫ້ມີສະຖານທີ່ເນາະ. ອັນນີ້ກະຫົວສີໄຄເນາະ, ຫົວສີໄຄ ຫຼື ຕະໄຄ ເຮົາກະມາຊອຍໆ ຊອຍໆ ເປັນແຜ່ນບາງໆ ເພື່ອຈະໄດ້ຕຳງ່າຍ. ເຮົາຕຳ ເຮົາຈຶ່ງຕຳງ່າຍ, ເຮົາກະບໍ່ຕຳແຫຼກປານໃດດອກ, ຕຳແບບຫຍາບໆ. ຫຼັງຈາກຊອຍລຽບຮ້ອຍເນາະ ເຮົາກະໃສ່ເກືອໄປໜ້ອຍໜຶ່ງ ເພື່ອບໍ່ໃຫ້ມັນເຕັ້ນ ເພື່ອບໍ່ໃຫ້ມັນເຕັ້ນອອກຈາກຄົກ ພໍໃຫ້ມີລົດຊາດເຄັມໆໄປໜ້ອຍໜຶ່ງ. ໃສ່ເກືອໄປ ແລ້ວກະຕຳ ຕຳບໍ່ຈຳເປັນຕ້ອງຕຳແຫຼກເທົ່າໃດດອກພີ່ນ້ອງ, ຕຳຄົກໄປແບບຫຍາບໆເນາະ, ຕຳພໍໃຫ້ມັນໝຸ່ນໄປເລັກໆນ້ອຍໆ ປານເຮົາກິນກະໄດ້ ພໍຊິໄດ້ມີລົດຊາດແບບວ່າຫຍ້ຳ ກະທຽມບໍ ໝາກເຜັດບໍ ຫົວຂ່າ ຫົວສີໄຄບໍນີ້ ບໍ່ຕ້ອງຕຳແຫຼກປານໃດ. ອັນນີ້ກະເຫັດທີ່ວ່າເຮົາແຊ່ນ້ຳໄວ້ເນາະ ລະຫວ່າງເຄິ່ງຊົ່ວໂມງ ເຫັດແຫ້ງ ແຕ່ເຮົາມາແຊ່ນ້ຳໄວ້ເຄິ່ງຊົ່ວໂມງແລ້ວນີ້ ເພື່ອຈະເອົາມາແກງ. ຫຼັງຈາກນັ້ນກໍຄ້າງໝໍ້. ອັນນີ້ກໍຄືນ້ຳໃບຢານາງເນາະ, ຂ້ອຍໃຊ້ເປັນກະປ໋ອງ ເພາະວ່າບໍ່ມີໂຕສົດ, ບ້ານຂ້ອຍບໍ່ມີໂຕສົດເນາະ, ຢູ່ເມກາບໍ່ມີໂຕສົດ ເລີຍໃຊ້ເປັນກະປ໋ອງທີ່ມາຈາກປະເທດໄທພຸ້ນແຫຼະ. ໃສ່ລະຫວ່າງກະປ໋ອງໜຶ່ງ ເພາະບໍ່ໄດ້ເຮັດຫຼາຍເນາະ. ເພາະວ່າຫຼັງຈາກເຮົາແກງແລ້ວ ນ້ຳອອກຈາກເຫັດມັນກໍອອກມາເດ້, ເຮົາກໍເລີຍວ່າບໍ່ຕ້ອງໃສ່ ບໍ່ຈຳເປັນຕ້ອງໃສ່ຫຼາຍ. ອັນນີ້ກໍຄືເຄື່ອງແກງທີ່ເຮົາໂຂກໄວ້ ຕຳໄວ້. ຫຼັງຈາກນັ້ນກໍນ້ຳຟົດເຮົາກໍຕັກໃສ່ ຕັກໃສ່ແລ້ວກໍຖ້ານ້ຳຟົດ ຖ້າໃຫ້ນ້ຳຟົດ ເພື່ອຈະໄດ້ເອົາເຫັດລົງ. ລໍຈັກໜ້ອຍນີ້ ນ້ຳກໍເລີ່ມຟົດຂຶ້ນມາແລ້ວ ກໍປານນັ້ນກໍຊິເອົາເຫັດໃສ່. ລໍຖ້າເບິ່ງຈັກໜ້ອຍ ໃຫ້ຟົດຄັກກ່ອນ. ມາຄົນໆໃຫ້ມັນເຂົ້າກັນ ຄົກເຂົ້າ ເຂົ້າກັນ ແລ້ວກະ ເພາະວ່າຖ້າຈັກໜ້ອຍກໍຊິເອົາເຫັດໃສ່. ເຮົາ ເບິ່ງເນາະວ່າຫຼັງຈາກແລ້ວຊິເປັນຈັ່ງໃດ ໜ້າກິນບໍ່ ແກງເຫັດຂ້ອຍ ແກງເຫັດແຫ້ງ ເພາະວ່າຊ່ວງນີ້ເປັນຍັງໜາວຢູ່ເນາະ ເຫັດກັບບ້ານຂ້ອຍກໍບໍ່ເກີດ ກໍຕ້ອງໄດ້ກິນແບບເຫັດແຫ້ງ. ສ່ວນຕົວນີ້ເປັນ oyster mushroom ຂອງສົດເນາະ ທີ່ວ່າຊື້ມາເສີມໃສ່. ນີ້ຄືເຫັດແຫ້ງທີ່ວ່າເຮົາແຊ່ນ້ຳໄວ້ ປະສົມກັນຫຼາຍຊະນິດເລີຍ. ເຫັດນີ້ມັນມີ oyster ມີ honey ມີ taki ມີຫຼາຍສິ່ງຫຼາຍຢ່າງ. ແລ້ວກໍມັນຟົດ ແລ້ວກໍຄົນໆໄປໜ້ອຍໜຶ່ງ ເພື່ອໃຫ້ປະສົມມັນລົງພື້ນໄປ. ມາຮອດຂັ້ນນີ້ແລ້ວ ພວກເຈົ້າຄິດວ່າຈັ່ງໃດ ແກງເຫັດຂ້ອຍນີ້ ຊິເປັນຕາກິນຢູ່ບໍ່ ໜ້າກິນຢູ່ບໍ່? ອັນນີ້ກໍຄັ້ງແລກເນາະທີ່ຂ້ອຍມາແກງເຫັດ ເພາະວ່າຂ້ອຍກໍ ແມ່ເພິ່ນກໍເຖົ້າແລ້ວ ເພິ່ນບໍ່ໄດ້ເຮັດແລ້ວເນາະ. ຂ້ອຍກໍຢາກກິນຫຍັງກໍຕ້ອງເຮັດກິນເອງ ບໍ່ເປັນກໍຄົ້ນຄວ້າ ຖາມອາຈານເນາະ. ອາຈານຂ້ອຍເປັນໃຜ? ອາຈານ Google. ຢາກຮູ້ຫຍັງກໍຖາມອາຈານ Google. ເບິ່ງຄືນ້ຳໜ້ອຍເກີນໄປ ເພີ່ມນ້ຳອີກໜ້ອຍໜຶ່ງ ເພື່ອໃຫ້ມັນຖ້ວມເຫັດ ເພີ່ມຖ້ວມເຫັດ. ເອົາຖ່ານຟົດ ເພື່ອເຮົາຈະໄດ້ ຫຼັງຈາກນັ້ນເຮົາຊິໄດ້ປຸງ. ປຸງນີ້ກໍຄືບໍ່ມີຫຍັງຫຼາຍເນາະ ແປ້ງນົວນີ້ ແປ້ງນົວ ຫຼື ຜົງຊູລົດ ໃສ່ຫຼາຍແຊບຫຼາຍນີ້ພີ່ນ້ອງ. ໃສ່ຫຼາຍແຊບຫຼາຍ ຜົງຊູລົດ ຜົງແປ້ງນົວ. ຫຼັງຈາກນັ້ນກໍປາແດກ ປາແດກນີ້ຂ້ອຍໃສ່ຍີ່ຫໍ້ນີ້ເນາະ ຂ້ອຍມັກໃສ່ຍີ່ຫໍ້ນີ້ ຍີ່ຫໍ້ພັນໄທ. ຕຳບັກຫຸ່ງຂ້ອຍກໍໃສ່ນີ້ ເຮັດຢູ່ເຮັດກິນຂ້ອຍໃສ່ແຕ່ນີ້ແຫຼະ ຍີ່ຫໍ້ພັນໄທ ປາແດກຍີ່ຫໍ້ພັນໄທນີ້ແຫຼະ. ເພາະຮູ້ສຶກວ່າຕົວນີ້ໂອເຄ ເຮັດຫຍັງກໍແຊບ ຕຳບັກຫຸ່ງກໍໄດ້ ເຮັດກິນກໍແຊບ. ປາແດກແຊບ ປາແດກນົວ ຍີ່ຫໍ້ພັນໄທ ສຳລັບຂ້ອຍ ຄົນອື່ນບໍ່ຈັກ. ໜ້າຕາແກງໜໍ່ໄມ້ຂ້ອຍກໍແບບ ແກງເຫັດຂ້ອຍກໍແບບຊີ້ແຫຼະນີ້. ມາຮອດຂັ້ນນີ້ກໍຫອມ ລົດຊາດກໍມັນຫອມໆຂຶ້ນມາເລີຍນີ້. ກິນ ອັນນີ້ກໍໝາກເຜັດເປັນລູກໂດດເນາະ ປ່ອຍເຂົ້າໄປ ເພື່ອບັດເຮົາຕັກກິນຖືກໝາກເຜັດ ມັນຈຶ່ງວ່າ ໂອ້ ມີລົດຊາດເຜັດ. ຜູ້ບໍ່ມັກເຜັດກໍບໍ່ໃສ່. ອັນນີ້ຂອງກິນເນາະ ເຮັດກິນຢູ່ກັບຜູ້ມັກຜູ້ຊອບ ໃຜມັກແບບໃດກໍເຮັດເອົາ ຫາເຮັດກິນ ຄືເພິ່ນວ່າແຫຼະ ເຮົາມັກແບບໃດກໍເຮັດເອົາ ຢາກກິນແບບໃດກໍເຮັດເອົາ ເຮັດກິນ ເຮັດສຳລັບປາກຕົວເອງລະ ຕົວເອງມັກແບບໃດ ມັກເຜັດ ມັກນົວ ມັກເຄັມ. ອັນນີ້ກໍຄືໃບຜັກໄຊເນາະ ຂ້ອຍຊື້ມາມັດໜຶ່ງມາໃສ່ ເພື່ອໃຫ້ມີລົດຊາດຄວາມຂົມ ມີລົດຊາດເພີ່ມໄປອີກ ແລ້ວກໍສ້າງສີສັນໃຫ້ກັບແກງເຫັດຂອງຂ້ອຍ. ອັນນີ້ກໍຄືເຂົ້າເບືອເນາະ ຊິຕຳມາແລ້ວກໍເອົາມາໃສ່ ໃສ່ເຂົ້າເບືອໄປໜ້ອຍໜຶ່ງ ບໍ່ຫຼາຍດອກ ແລ້ວກໍຄົນ ໂຄເລ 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 ແລ້ວກໍຊິປະໄວ້ໃຫ້ມັນຟົດ ໃຫ້ມັນສຸກ. ຫຼັງຈາກສຸກແລ້ວມາເບິ່ງກັນພີ່ນ້ອງ ວ່າຊິໜ້າຕາ ມາຮອດຂັ້ນນີ້ແລ້ວເປັນຈັ່ງໃດ ພວກເຈົ້າຄິດວ່າຈັ່ງໃດ? ແກງເຫັດຂ້ອຍ ຂ້ອຍແກງຖືກສູດຢູ່ບໍ່ນີ້? ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະຄັ້ງແລກທີ່ເຮັດແກງເຫັດນີ້ ບໍ່ເຄີຍເຮັດຈັກເທື່ອ. ຄືເວົ້າແຫຼະ ຢາກກິນກໍຕ້ອງຖາມອາຈານ Google. ຈັກໜ້ອຍກໍໃກ້ສຸກລະ ຊິມອດໄຟແລ້ວເດ້ນີ້ ຊິວ່າສຸກລະນີ້. ຕັກມາໃສ່ຖ້ວຍແລ້ວ ພ້ອມເສີບແລ້ວພີ່ນ້ອງເອີຍ. ໃຜຢາກມາເດີ ກິນນຳກັນ. ເປັນຕາກິນຢູ່ບໍ່ ແກງເຫັດ ແກງເຫັດປະສົມ ເປັນເຫັດແຫ້ງແດ່ ເຫັດສົດແດ່ ຈາກປະເທດຝຣັ່ງເນາະ. ເຫັດ ເຫັນບໍ່ ກັບມັນຈະເປັນແບບຊີ້ ຂ້ອຍຊື້ມາຈາກ Costco. ຂອບໃຈຫຼາຍໆ.